ລືມ. ໂດຍ ບໍ່ມີ. ແຕ່ວ່າກິນເປັດຊະ. ບໍ່ມີເປັດ ໄປຫາເປັດແລ້ວບໍ່ມີ. ຫາເປັດແລ້ວບໍ່ມີ. ໂດຍ. ຄັນຊິຂ້າໄກ່ກໍໄກ່ຕົວນ້ອຍ. ເລີຍບອກບ່າວຄຳໄຊຊື້ຊີ້ນມາ. ອໍ ໄປຫາແລ້ວມື້ຄືນນີ້ບໍ່ມີ. ເອົາຊະພີ່ນ້ອງເອີຍ ມາເພື່ອ ແຕ່ວ່າເພິ່ນ ໂດຍ ຫິວເຂົ້າບໍ່ຈັກພີ່ນ້ອງເນາະ. ໂດຍ ອໍ ໂທ້ ກະນ້ອງນ້ອຍເພິ່ນຝາກຊື້ຊີ້ນພຸ້ນລະ ອ້າຍເອີຍ ໂດຍ ຊື້ຊີ້ນມາໃຫ້ເຮົາແດ່ວ່າ ມັນບໍ່ມີເປັດມີຫຍັງພີ່ນ້ອງເອີຍ. ເອົາຊະ ເອົາໄປເຮັດໄປ. ໂດຍ. ໃສ ໃສ ມີບໍ່? ຖືວ່າເສົາເອກຕົວນີ້ເນາະ. ໂດຍ. ເສົາກາງພີ່ນ້ອງເອີຍ ເສົາເອກກັບເສົາໂທ ຕົວນັ້ນບໍ່ ເສົາໂທບໍ່ຊ່າງ? ສົ້ນບໍ່? ຕົວນີ້ນີ້ໜ້າຈະເປັນເສົາເອກພີ່ນ້ອງເນາະ. ໂດຍ. ເພິ່ນເອົາອັນຕາມຂັ້ນຕອນເຕັງໄວ້ນຳ. ເປັນຈັ່ງໃດ? ດີໃຈ. ດີໃຈບໍ່? ໂດຍ. ນອນຫຼັບຢູ່ບໍ່ຄືນນີ້? ຄິດຫຼາຍ. ຄິດຫຼາຍ. ໂດຍ ຊິໄດ້ເຮືອນໃໝ່ເດ້ ດີໃຈເດ້ ແບບຕື່ນເຕັ້ນເດ້. ບໍ່ຄິດວ່າ ນອນກໍຮອດບໍ່ຫຼັບ. ໂດຍ ບໍ່ຄິດວ່າເຮົາຊິໄດ້ນະ. ເອົາ ຖືວ່າມື້ງາມຍາມດີກໍແມ່ນ ພີ່ນ້ອງ ເປັນອີກມື້ໜຶ່ງ ພີ່ນ້ອງເອີຍ ທີ່ວ່າສຳຄັນ ພີ່ນ້ອງເນາະ. ຖືວ່າຄວາມຝັນນ້ອງນ້ອຍ ພີ່ນ້ອງເນາະ ເລື່ອງເຮືອນເລື່ອງຊານ ກໍຄືໃກ້ຈະເປັນຈິງແລ້ວເນາະ. ໂດຍ ເພື່ອໄດ້ຍົກເສົານີ້ກະໂອເຄແລ້ວພີ່ນ້ອງເນາະ ຄ່ອຍເປັນຄ່ອຍໄປ ວ່າຊັ້ນຊະ. ເບິດແລ້ວວ່າແນວຊິລວກນີ້ ສ່ຳນີ້ເນາະ. ໂອເຄ ໃສ່ນ້ຳຕົ້ມແນວໃດນະ? ຕົ້ມໄປແລ້ວ. ໂອ້ຍ ຂາກະປ໋ອງເບົາ ນ້ອຍເອີຍ ຖ້າຈະບໍ່ເປັນອີ່ຫຼີດອກ. ໄປ ເພິ່ນພາທີມລົງແນວນີ້ ໂອ້ຍ ເວລາບໍ່ເປັນກັນເນາະ. ໂທດຊະ. ເອົາໝໍ້ມາ ນອນທີ່ຍັງຖິ້ມລົງ. ບໍ່ໄດ້ປາດຫຍັງ. ມັນເທ ເອົາສອງ ແລ້ວ ອ້າວ ພີ່ນ້ອງເອີຍເນາະ ມາບໍ່ທັນເສີຍເນາະ. ແຕ່ເຊົ້າອີ່ຫຼີບໍ່ນີ້? ບໍ່ ຫາກັນແລ້ວ. ເພິ່ນຍົກແຕ່ຈັກໂມງອັນນີ້? ຄາເດ້ 3 ໂມງ ຄາ ແຕ່ 6 ໂມງບໍ່ໄດ້ 8 ໂມງນີ້ແຫຼະ. ແຕ່ 6 ໂມງເຊົ້າພຸ້ນ. ໂດຍ ອໍ ໂທ້ ພີ່ນ້ອງເນາະ ຄຳພັດໄຊມາຮອດ 9 ໂມງ ຊີ້ກະລູກກະເດ ຮຽບຮ້ອຍພີ່ນ້ອງເນາະ. ຮຽບຮ້ອຍໝົດທຸກຕົ້ນແຫຼະພີ່ນ້ອງເອີຍ ຖືວ່າຈວດອີ່ຫຼີພີ່ນ້ອງເນາະ. ເອົາ ກາບທັກທາຍສະບາຍດີເດີພີ່ນ້ອງເດີ ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນພີ່ນ້ອງເນາະ ເບິດສູ່ໝ່ອງສູ່ບ່ອນ ວ່າຊິຢູ່ຝັ່ງລາວຝັ່ງໄທ ຫຼືວ່າຢູ່ທາງຕ່າງປະເທດ ພີ່ນ້ອງເອີຍ ກໍພົບພໍ້ກັນກັບສາຍກົກສາຍບຸນ ກໍພົບພໍ້ກັບນ້ອງພັດໄຊ ຊ່ວງເຊົ້າໆເນາະພີ່ນ້ອງເນາະ. ຊິວ່າເຊົ້າກໍເຊົ້າກວ່າທຸກມື້ຫັ້ນແຫຼະພີ່ນ້ອງເອີຍ ແຕ່ວ່າຍັງບໍ່ທັນເສີຍພີ່ນ້ອງເນາະ ວ່າມາເຊົ້າແລ້ວພີ່ນ້ອງເອີຍ. ໂທ້ ເອົາ ເພື່ອຂີ່ລົດຂຶ້ນມາພີ່ນ້ອງເນາະ ຕື່ນແຕ່ 6 ໂມງພຸ້ນແຫຼະ ມື້ນີ້ກໍໄດ້ພີ່ນ້ອງເອີຍ. ສະບາຍດີນ້ອງນ້ອຍ. ໂດຍ ໂຕມາທັນບໍ່? ຍັງທັນສາມສີ່ຕົ້ນ. ທັນສາມສີ່ຕົ້ນ. ໂດຍ. ນ້ອງນ້ອຍຍັງບໍ່ທັນພີ່ນ້ອງເອີຍ ໄປຢູ່ໃສຍັງວ່າບໍ່ທັນ? ມື້ອັນນັ້ນເຂົາເຈົ້າລ້ຽງໝໍເດ້ ໄປສົ່ງຫຍັງ ສົ່ງຊ່ວຍ ສົ່ງດອກໄມ້. ລ້ຽງໝໍຢູ່ໃນບ້ານບໍ່? ໂດຍ. ຈວດອີ່ຫຼີພີ່ນ້ອງເນາະ. ໂດຍ. ໃສ ໄດ້ຫຍັງສູ່ຊ່າງກິນມື້ນີ້ນະ ສູ່ຊາວບ້ານກິນນີ້? ຊື້ຊີ້ນເດ້ ເຮົາບອກອ້າຍຊື້ຊີ້ນມາເດ້. ຊື້ຊີ້ນບໍ່? ໂດຍ. ໂອ້ ລືມ. ໂດຍ. ບໍ່ມີ. ແຕ່ວ່າກິນເປັດຊະ? ບໍ່ມີເປັດ ໄປຫາເປັດແລ້ວບໍ່ມີ. ຫາເປັດແລ້ວບໍ່ມີ. ໂດຍ. ຄັນຊິຂ້າໄກ່ກໍໄກ່ຕົວນ້ອຍ. ເລີຍບອກບ່າວຄຳໄຊຊື້ຊີ້ນມາ. ອໍ ໄປຫາແລ້ວມື້ຄືນນີ້ບໍ່ມີ. ເອົາຊະພີ່ນ້ອງເອີຍ ມາເພື່ອ ແຕ່ວ່າເພິ່ນຫິວເຂົ້າບໍ່ຈັກພີ່ນ້ອງເນາະ. ໂດຍ. ອໍ ໂທ້ ກະນ້ອງນ້ອຍເພິ່ນຝາກຊື້ຊີ້ນພຸ້ນລະ ອ້າຍເອີຍ ຊື້ຊີ້ນມາໃຫ້ເຮົາແດ່ວ່າ ມັນບໍ່ມີເປັດມີຫຍັງພີ່ນ້ອງເອີຍ. ເອົາຊະ ເອົາໄປເຮັດໄປ. ໂດຍ. ໃສ ໃສ ມີບໍ່ເຊຟຊັບມາໃສ ຜູ້ເຮັດຜູ້ຫຍັງ? ພີ່ອ້າຍ ເຮັດແມ່. ຮະ? ບໍ່ໄດ້ບອກຜູ້ຍາກຜູ້ຍິງບໍ່? ບໍ່ມີບໍ່? ບໍ່ ບໍ່ມີ ມີແຕ່ຜູ້ຊາຍບໍ່ ຜູ້ມາຊ່ອຍກັນ? ໂດຍ ເຮັດຢູ່ບໍ່ໄດ້ ເຮັດຢູ່ບໍ່? ແລ້ວແຕ່ເຈົ້າ ແລ້ວເຈົ້າເຮັດໃສ່ ເອົາຂຽງເອົາຫັ້ນນະ ມາພີ່ນ້ອງມາ ໂຕ ບໍ່ທັນເຊີຍພີ່ນ້ອງເນາະ ອາສາດເຮົານີ້ ຮະ? ອາສາດ ຄືບໍ່ເຮັດຢູ່ນີ້ໂລດ ເຮັດຢູ່ລົດໄຖນີ້ ເຮັດຢູ່ນີ້ບໍ່? ເຮັດຢູ່ໃສຊະ? ຫຼືວ່າຜູ້ຂ້າງນ້ຳຢູ່ພຸ້ນໃດ? ຫື? ຂ້າງນ້ຳຢູ່ລຸ່ມ ໄປ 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 ຂົນໄປຊະ ຮຶບ ເອົາມາ ເອົາມາ ມາ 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 ເຖີ ລາບບໍ່? ລາບເປັນຫຍັງ? ເດ້ ເອົາກະໄດ້ ເພິ່ນກໍຫຼາຍເຕີບເນາະ ແມ່ນເປັນ 10 ປາຍພຸ້ນບໍ່? ສອງ ສີ່ ຫົກ ແປດ 12 34 10 ປາຍຄົນພີ່ນ້ອງ ຈັ່ງພໍແລ້ວ ຈັ່ງໄວນີ້ເນາະ ເອົາຊາມໄວ້ ອຶບ ອຶບ ໃສ່ ເອົາຊາມ ອັນນີ້ລົດບໍ່? ໂດຍ ປູທາງໃດ? ອຶບ ໂອເຄ ມາ ມາ ຜູ້ໃດເຮັດກິນເປັນແດ່ ມາຊ່ອຍກັນ ໃສ່ແມ່ໂຕເຮັດຫຍັງຊະ? ຕຳບັກຫຸ່ງບໍ່? ແມ່ຍິງຂ້ອຍບໍ່ໄດ້ບອກເພິ່ນຕິ? ໂດຍ ໃສ່ນ້ຳໃນ ຫານ້ຳຫາຫຍັງມາ ກະສົງກະຊາມ ຫາຕຽມມາ ມາ ມາ ມາພີ້ມາ ໂອ້ຍ ດຽວຈັກໜ່ອຍຈັ່ງເລາະເບິ່ງພີ່ນ້ອງ ມາຕຽມຂອງຢູ່ຂອງກິນຊ່ອຍນ້ອງນ້ອຍກ່ອນ ບໍ່ມີຄົນພີ່ນ້ອງເອີຍ ໂອ້ ພໍ່ຊ່າງມາຈັກໂມງພໍ່ຊ່າງ? 7 ໂມງ 7 ໂມງເຄິ່ງຮອດ 30 ນາທີ ຖ້າບໍ່ໄດ້ແລ່ນຮ້ອຍນະ 80 ເຮົາລະຢ້ານບໍ່ທັນ ພາສາເບວຊິງຢູ່ ບໍ່ທັນເຊີຍພີ່ນ້ອງເນາະ ຕື່ນແຕ່ 6 ໂມງພຸ້ນເຮົາກະ ຄັນກ່ອນປູນໃສ່ພໍ່ຊ່າງ ມື້ວານນີ້ເຈົ້າກໍເຈີງານໜັກ ພັດເຮັດຖ່າຍຢູທູບມານີ້ບໍ່ເຫັນເຈົ້າກ້ອຍປູນ ຂ້ອຍວ່າ ປ້າ ມື້ວານນີ້ຄືມາແປກແທ້ເດ້ວະ ເຮົາກໍເຮັດຢູ່ ເວົ້າຫຍອກກັນຢູ່ເນາະ ມື້ນັ້ນເຫັນປູກນັ້ນຢູ່ ເອົ້າ ໂອ້ ກົກໄມ້ກົກຕອກແທນ ຕຳບັກມ່ວງແບ້ ໃຫ້ເປັນກໍບອກ ເອົາເຮັດນຳ ຈັກແບ້ຈັກງົວຈັກຄວາຍ ບໍ່ຖະໜາດເຮັດໃກ້ໆຫົວ ເຮືອນນ້ອງນ້ອຍຮະ ເອີ ໃກ້ກັນ ແມ່ນບໍ່? ເອີ ເຮັດຈັກສອງວາ ງົວກິນແລ້ວເຮືອນນ້ອງແບ້ ອັນ ໂອ້ຍ ເຮັດແຕ່ກາງ ງົວຫາໄດ້ ມາເຮັດນີ້ເພ້ ມັນເສີກເບິດແລ້ວ ຂ້ອຍເບິ່ງ ຮະ ຢ່າໃດກໍຢ່າເນາະ ຟ້າວ ໂດຍ ໂດຍ ເອີ ເຮັດຄົວໄປກິນຢ້ຳເພິ່ນຜູ້ ນັ້ນແຫຼະວ່າຊິຊື້ອັນຊີ້ນມາ 4 ໂລ ຈັກພໍບໍ່ພໍກໍ ເຮັດລວກເຮັດຫຍັງ ເຮັດແນວມັນໄວແນວສຸກ ແມ່ນ ເຮັດດິບນຳສຸກນຳບໍ່? ຄືວ່າເຮັດດິບເບິດເລີຍບໍ່? ແລ້ວແຕ່ເພິ່ນ ດິບເບິດເລີຍ ໄດ້ຂົ້ວເອົາບໍ່? ເອີ ກໍໄດ້ຄືກັນ ວ່າແຕ່ມັນແລ້ວ ຄິດວ່າເຈົ້າຊິຊື້ແບບວ່າເຂົາຊອຍ ເຂົາເຮັດໄວ້ໃຫ້ແຕ່ເຊົ້າ ແລ້ວຍົກມາຄືນ້ອງຫຍັງ ນ້ອງນິວບໍ່ ຫຼືໃຜ? ໂອ້ ນະຮະ ເຮັດ ມັນເຮັດແລ້ວມາເລີຍຮະ ເອີ ມາແຕ່ຂົ້ວຍຳໂລດ ອັນນີ້ບໍ່ ນ້ອງນ້ອຍເພິ່ນໄດ້ເປັນຄົນຊື້ ໂອ້ ເປັນນ້ອງນ້ອຍ ບໍ່ແມ່ນເຮົາຊື້ ແມ່ນ ໂອ້ ຂອບໃຈເດີນ້ອງນ້ອຍເດີ ເພິ່ນບອກໃຫ້ຊື້ ມາອີກໄດ້ຈັກ 5 ໂລ ເພິ່ນໃຫ້ຊື້ຊີ້ນມາແນວນີ້ ເຮົາກໍເລີຍຊື້ມາ ຄັນວ່າຊື້ເປັນຊຸດເປັນຊຸດມາເລີຍກໍສະບາຍຄືກັນ ຮ້ານແມ່ເຮົາກໍຂາຍເພິ່ນວ່າ ແຕ່ວ່າບໍ່ໄດ້ຊື້ ເຮັດແນວນັ້ນ ຮ້ານເຈົ້າຫັ້ນແຫຼະ ຄິດວ່າຊິບໍ່ແມ່ນມີໃຜແລ້ວ ວ່າມີແຕ່ເຈົ້າຫັ້ນແຫຼະ ແຕ່ວ່າມັນກໍຊິ ຊຸດວ່າອັນນັ້ນກໍຮອດ 10 ຊຸດພຸ້ນບໍ່ຈັກເນາະ ເອົາ ບໍ່ເປັນຫຍັງ ໂດຍ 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 ໄປໆ ດຽວພໍ່ຊ່າງເຮັດວຽກ ເຮັດວຽກເຮັດງານ ເອົາໄວ້ເບິດແລ້ວບໍ່ນ້ອຍ? ມາ ມາ ດຽວເບິ່ງເຮືອນກ່ອນ ໂອ້ຍ ໄອໃນຄອນ້ອງນ້ອຍເດ້ ເອີຍ ເລື່ອງເນາະ ເອີ ໂອເຄ ເຮັດແລ້ວແຫຼະ ຊອຍແລ້ວແຫຼະ ນ້ຳຕົ້ມເຮັດຫຍັງໃສ່ນີ້? ຕົ້ມລວກອັນນີ້ເດ້ ລວກຊີ້ນນີ້ ລວກກ່ອນຈັ່ງຊອຍບໍ່? ຊອຍກ່ອນ ຊອຍກ່ອນຈັ່ງລວກ ເຮັດອັນແນວໃດນີ້? ເຮັດລາບ ດິບ ໃຜຢາກສຸກກໍຂົ້ວເອົາ ລາບດິບເບິດເລີຍບໍ່? ຄືບໍ່ລ້າງ ລ້າງກ່ອນນີ້ ເພິ່ນຍັງບໍ່ໄດ້ລ້າງເດ້ ຊື້ມາແຕ່ຕະຫຼາດ ບໍ່ ຊອຍແລ້ວຈັ່ງລ້າງ ມັນຕ້ອງລ້າງກ່ອນ ເອີ ມັນຕ້ອງລ້າງກ່ອນ ເຮົາຊອຍຕອນນ້ອຍແລ້ວ ໂອ້ ຍ້ອຍນ້ຳສາລິດກໍໄດ້ເນາະ ເກັ່ງໆ ໂອ້ ຈົບມາແລ້ວຜູ້ໄດ້ນີ້ແຫຼະ ເອີ ຄື ຈົບເອງກໍໄດ້ນີ້ແຫຼະ ເອີ ຄື ໂອ້ ລ້ຽງຜົວນີ້ບໍ່ຍາກ ຜົວເຮັດເລີຍນະ ບ້າຫຼາຍໂພດ ລ້ຽງຜົວ ໂອ້ ຖອດນ້ຳສະອາດເລີຍບໍ່ນີ້? ໂດຍ ເຮີ້ຍ ປຽກສາກຕົວເອງເດ້ນີ້ ຊື້ມາ 4 ໂລພີ່ນ້ອງເນາະ. ຈັກຊິພໍບໍ່ພໍ. ມີດອັນດຽວບໍ່ ມີດນະ? ເອົາມາຈັກອັນມີດນະ? ຈັກນຳແມ່ເຮົາ. ໄປເບິ່ງໄປ ມີຈັກອັນນະ? ຄຽງກັນດຽວນີ້. ສາມກັນດຽວ. ສາມກັນດຽວ. ເອີຍ ດີແຕ່ວ່າຍັງເອົາມາພີ່ນ້ອງ. ເອົາມາພໍແຮງ. ຊອຍໃສ່ລະບາດນີ້ ໝໍ້ ເອົາກະທະມາເລີຍນ້ອຍເອີຍ ເອົາກະທະມາເລີຍ. ແລ້ວເຮັດໃສ່ຊອຍ ແລ້ວກໍເຮັດໃສ່ກະຊາມເນາະ. ໂດຍ. ເຮັດເບິດບໍ່? ເບິດບໍ່? ມັນບໍ່ຫຼາຍໂພດບໍ່ເລີຍ? ບໍ່ໝົດ. ລອງຊອຍເບິ່ງໄດ້ ຄັນວ່າມັນຫຼາຍແຮງກະບໍ່ເຮັດເບິດວ່າຊັ້ນຊະ. ໂດຍ. ກະວ່າເພິ່ນອີ່ມຫັ້ນແຫຼະ ກະວ່າເຫຼືອ ເຫຼືອກະດີ ຄັນມັນບໍ່ພໍນີ້ຢ້ານມັນຍາກໄປໜ້ອຍ. ເອົາ ກະບໍ່ໄດ້ພີ່ນ້ອງເອີຍ ເພາະວ່າຈັກຄົນຊິມາໜ້ອຍມາຫຼາຍ ອັນນີ້ຊື້ເຜື່ອໄວ້ແດ່. ເຈົ້າບໍ່ໃສ່ຖົງຢາງຄືນ ລ້າງໃສ່ຖົງຢາງຄືນ ມັນບໍ່ມີບ່ອນໃສ່ເດ້ຊະ. ເດ້ ກົດຂີ້ຄ້ານລ້າງນິດໜ້ອຍເນາະ ແບບໃສ່ລາບໃຫ້ເພິ່ນກິນ. ນີ້ຖ້ວຍຫຼາຍຢູ່. ກໍແລ້ວບໍ່ມີຂຽງ. ໃຊ່ແມ່ເຈົ້າເພິ່ນເຫັນນະບໍ່? ບອກລາວອັນນັ້ນກໍມາຊອຍຊີ້ນໃສ່ກັນນີ້. ແມ່ມາຊອຍຊີ້ນ. ຄັນລາວແລ້ວວຽກແລ້ວມາຊອຍຊີ້ນຊອຍຫຍັງໃສ່ກັນ ຢ້ານເພິ່ນຫິວເຂົ້າກໍໄດ້. ເຂົ້າໜຶ້ງຫຼາຍຢູ່ບໍ່ເຂົ້າ? ຮະ? ເອົາໃຫ້ລາວທາງນັ້ນກ່ອນພີ່ນ້ອງ ລາວຊອຍຖາມເບິ່ງ. ມາເບິ່ງເຮືອນກ່ອນພີ່ນ້ອງເນາະ ເພິ່ນຍົກເສົາຮຽບຮ້ອຍເລີຍ. ມາ ນ້ອຍ ມາໜ້ອຍໜຶ່ງ ໃຫ້ທາງນ້ອຍພາເລາະເບິ່ງກ່ອນພີ່ນ້ອງເນາະ. ແຕ່ ໄປ ໄປ ອຶບ ອຶບ. ຖືວ່າເສົາເອກໂຕນີ້ເນາະ. ໂດຍ. ເສົາກາງພີ່ນ້ອງເອີຍ ເສົາເອກກັບເສົາໂທ ໂຕນັ້ນບໍ່ເສົາໂທບໍ່ຊ່າງ? ສົ້ນບໍ່? ໂຕນີ້ນີ້ໜ້າຈະເປັນເສົາເອກເນາະ. ໂດຍ. ເພິ່ນເອົາອັນບລັອກມາເຕັງໄວ້ນຳ. ໂດຍ. ກັນພີ່ນ້ອງເອີຍ ກັນຢ້ານມັນລົມ ຢ້ານມັນລົ້ມ ແລ້ວກໍບໍ່ມາໃກ້ຫັ້ນແຫຼະແຖວນີ້. ເບິ່ງນຳເດີ ເອົາມາໃສ່ຢ້ານເດ້. ຢ້ານກັນຢູ່ ອີເຫດລົງມານີ້ບໍ່ແຮງອີກພີ່ນ້ອງເນາະ ລົງມາບາດດຽວນີ້. ຖອຍເດີ ຖອຍເດີ. ເອົາ ຖືວ່າເກົ້າຕົ້ນພີ່ນ້ອງເນາະ ຖືວ່າຕັ້ງຂຶ້ນຮຽບຮ້ອຍເດີພີ່ນ້ອງເດີເນາະ. ໂດຍ. ມີແຕ່ຖ້າແຕ່ເພິ່ນເທຕີນເສົາປັບລະດັບເນາະ. ໂດຍ. ປະມານຊ່ວງທ່ຽງໆ ຄືຊິແລ້ວພີ່ນ້ອງເອີຍ. ເທຕີນເສົາແລ້ວກະເລີ່ມກໍ່ເລີ່ມຫຍັງຖົມຫັ້ນແຫຼະພີ່ນ້ອງເນາະ. ຖ້າເບິ່ງນຳກັນຕາມຂັ້ນຕອນພີ່ນ້ອງເອີຍ. ເປັນຈັ່ງໃດ? ດີໃຈ. ດີໃຈບໍ່? ໂດຍ. ນອນຫຼັບຢູ່ບໍ່ຄືນນີ້? ຄິດຫຼາຍ. ຄິດຫຼາຍ. ໂດຍ ຊິໄດ້ເຮືອນໃໝ່ເດ້ ດີໃຈເດ້ ແບບຕື່ນເຕັ້ນເດ້. ບໍ່ຄິດວ່າ ນອນກໍຮອດບໍ່ຫຼັບ. ໂດຍ ບໍ່ຄິດວ່າເຮົາຊິໄດ້ນະ. ເອົາ ຖືວ່າມື້ງາມຍາມດີກໍແມ່ນ ພີ່ນ້ອງ ເປັນອີກມື້ໜຶ່ງ ພີ່ນ້ອງເອີຍ ທີ່ວ່າສຳຄັນ ພີ່ນ້ອງເນາະ. ຖືວ່າຄວາມຝັນນ້ອງນ້ອຍ ພີ່ນ້ອງເນາະ ເລື່ອງເຮືອນເລື່ອງຊານ ກໍຄືໃກ້ຈະເປັນຈິງແລ້ວເນາະ. ໂດຍ ຖືວ່າໄດ້ຍົກເສົານີ້ກະໂອເຄແລ້ວພີ່ນ້ອງເນາະ ຄ່ອຍເປັນຄ່ອຍໄປວ່າຊັ້ນຊະພີ່ນ້ອງເອີຍ. ໂດຍ. ມື້ນີ້ຍົກເສົາ ມື້ໜ້າກໍ່ຊັ້ນຊີ້ ກໍຄ່ອຍເປັນຄ່ອຍໄປພີ່ນ້ອງເອີຍ ແຕ່ລະຂັ້ນຕອນ. ໂດຍ. ກໍບໍ່ຮູ້ວ່າຊິເຮັດໄດ້ຮອດໃສເຮືອນຊານນ້ອງນ້ອຍນີ້ກໍພີ່ນ້ອງເອີຍ ເພາະວ່າ ທາງງົບທາງທີມງານ ທາງເຮົາອ້າຍເພິ່ນກະມີແຄ່ຕັ້ງເສົາພີ່ນ້ອງເນາະ. ໂດຍ ໄດ້ແຄ່ຕັ້ງເສົາເທຄານ ໂຕພວກກໍ່ພວກຫຍັງໂຕນັ້ນນີ້ ກໍ່ພວກຫຼັງຄານີ້ຍັງບໍ່ທັນມີເທື່ອພີ່ນ້ອງເນາະ. ໂດຍ ຄົງຈະມີຜູ້ຫຼັກຜູ້ໃຫຍ່ເພິ່ນເຂົ້າມາເບິ່ງມາຊົມແລ້ວ ເພິ່ນເຫັນເພິ່ນຢາກຊ່ວຍຢາກຊອຍພີ່ນ້ອງເນາະ ກໍຍິນດີພີ່ນ້ອງເອີຍ. ຄັນແມ່ນວ່າມີງົບຕໍ່ເນື່ອງ ເຮົາກໍໄດ້ເຮັດຕໍ່ໆໄປເລີຍເນາະ. ໂດຍ ຄັນວ່າບໍ່ມີກໍອາດຊິໄດ້ຢຸດພີ່ນ້ອງເນາະ ໄດ້ຕັ້ງເສົາເທຄານແລ້ວກໍອາດຊິຢຸດພີ່ນ້ອງເອີຍ. ໂດຍ ດີໃຈແຮງຕິ? ດີໃຈ. ຫົວໃຈເຈົ້າກໍເຕັ້ນຢູ່ຈັກ ຕຸບຕັບຕັບ ເຈົ້າວ່າ ອັນ ຫົວໃຈຊິອອກມານອກພີ້ບໍ່ຈັກພີ່ນ້ອງເນາະ. ໂດຍ ນອນບ້ານຕິ? ໂດຍ ເມືອນະ ເມືອສົ່ງອັນນີ້ ເຮົາເຂົ້າໂຮງຮຽນກັບເຈົ້າເດ້ ເຂົາເຈົ້າລ້ຽງໝໍມື້ນີ້. ໂອເຄ ໂອເຄ ຖືວ່າຮຽບຮ້ອຍເນາະ ເນາະ. ໂດຍ ເອົາ ດີໃຈນຳ ມີແຕ່ໃຫ້ເພິ່ນເທເພິ່ນຫຍັງແຫຼະບັດນີ້ພີ່ນ້ອງເອີຍ. ໂດຍ ແລ້ວກໍກິນເຂົ້າກິນນ້ຳຈັກໜ່ອຍ ເພິ່ນກຳລັງເຮັດຢູ່ເຮັດກິນຢູ່ພຸ້ນ ນ້ອງເມນ້ອງນ້ອຍເພິ່ນ ພີ່ນ້ອງເອີຍ. ໄປ ເບິ່ງ ທາງພໍ່ຊ່າງເພິ່ນກຳລັງປັບລະດັບພີ່ນ້ອງເນາະ. ລົດ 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 ກ້ອນຫີນກ່ອນ ກ້ອນຫີນ. ເຮົາຄິດວ່າ ໂອ້ ວ່າເສົາກໍຢູ່ໄກເຕີບ ທ່ຽງພຸ້ນແຫຼະວ່າມື້ນີ້ ຄິດວ່າທ່ຽງພຸ້ນໃດ໋ພີ່ນ້ອງເອີຍ ຊິແລ້ວ ບໍ່ແລ້ວ ເພິ່ນວ່າ 9 ໂມງ ຊີ້ກະເດເບິດທຸກເສົາແຫຼະພີ່ນ້ອງ. ຕັນມາແມ່ນ້ຳ ຢ່າໃຫ້ມັນໄຫຼ ບໍ່ທັນເລີຍ. ໂອ້ ຕັນເທິງພຸ້ນ. ສ່ວນເອົາຫີນກັບປູນມາແລ້ວກໍຮຽບຮ້ອຍແລ້ວ. ຖ້າມີໃຜຊິບໍ່ໃຫ້ ແລ້ວມາຂຶ້ນເສົາ. ຖົມແລ້ວ ສຽງມັນຍັງໄປທາງນັ້ນ. ແມ່ນ ແຕ່ນັ້ນເນາະ. ຍາກເດ້ ຕັ້ງເສົາ ຄືເຮົາເຮັດ ຍາກ ແລ້ວກໍສ່ຽງພີ່ນ້ອງເອີຍ ອັນຕະລາຍ. ໄດ້ ຊວນນຳມາໂລດ ບໍ່ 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 ຊວນມາໃສ່. ໄດ້ ຊວນສອງອັນໄດ້ລົງມາ ນີ້ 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 ຊວນ. ເພິ່ນເຮັດວຽກ ໄປ ໄປ ມາພີ່ເຮົາມາ. ແຕ່ເພິ່ນຕີເຮົາແລ້ວເນາະ. ໄປເຮັດ ຫ້ອງຢູ່ຫ້ອງກິນນີ້ ມາ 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 ຕຽມຊ່ວຍເພິ່ນ. ຖ້າຈັກໜ່ອຍເດີ ຈັກໜ່ອຍ ເຮັດລາບຊີ້ນແຊບໆມາກິນ. ໃຈເຢັນ ໆ ໃຈເຢັນໆ ໄດ້ກິນ ໄດ້ກິນ. ຮະ ໂຕບໍ່ແຊບກໍໄດ້ກິນແຫຼະ. ເອົາເພິ່ນເຈົ້າໃຫ້ນີ້ກ່ອນ ໄປຫາ ເອົາເບິດແລ້ວບໍ່? ເບິດແລ້ວ. ກັນເບິດສິ່ງຂອງສິ່ງຄາຍໄປລ້າງມາແລ້ວ. ໂດຍ ຕຽມໄວ້. ຮະ ຄັກບໍ່? ອ້າວ ມາ ມາ ອັນບໍ່ສິ່ງຂອງສິ່ງຄາຍເອົາໄປລ້າງໄປ. ຄົກຄິກໃຊ້ ໄປຊິຕຳບັກຫຸ່ງບໍ່ນີ້? ໂດຍ ມຸງລະ ຄົກ ຫົວຂ່າໄປພຸ້ນແລ້ວ. ໄປແລ້ວບໍ່? ໂດຍ ຫົວຂ່າຫົວຂີງເດ້. ແມ່ນມີແລ້ວບໍ່? ເຜັດແປ້ງນົວເອົາໄປເບິດແລ້ວ. ມີແລ້ວ ຂົ້ວແລ້ວຢູ່. ໂອເຄ ຈັດໄປແລ້ວກໍໄປ. ເອົາປັບ ເອົາ ບໍ່ ບໍ່ ພໍແລ້ວ. ທາງພີ້ເນາະ. ໂອ້ ສາກລາວເຮັດໃໝ່ເດ້ນີ້ເນາະ. ແມ່ນແຫຼະ ສາກອັນນີ້ພີ່ນ້ອງເອີຍ ປ້ອ ໃຫຍ່ຄັກອີ່ຫຼີນີ້ເນາະ ທັງໃຫຍ່ທັງຍາວ. ນ້ອງນ້ອຍມັກບໍ່ຈັກນີ້. ມາ ວ້າ ພີ່ນ້ອງເນາະ ເພິ່ນຫາມໄປແຕ່ພີ້ເດ້ພີ່ນ້ອງເອີຍ. ໂອ້ ຖືວ່າໄວຢູ່ພີ່ນ້ອງເນາະ ໄວແຮງ ຈວດແຮງ. ມາ ນ້ອງບໍ່ໃສ່ບໍ່ທັນຍໍເສົາ ເພິ່ນມາເຮັດກິນຊ່ອຍເພິ່ນພີ່ນ້ອງເອີຍ. ໄປ ຊອຍ ຊອຍ. ຝົນຕົກ ສຸມໄຟ ສຸມໄຟ. ລວກດົນແລ້ວບໍ່ນີ້? ໃສ່ຈອງແຕງເດ້ ນ້ອງນ້ອຍມີບໍ່? ແມ່ເອົາມາໝົດແລ້ວ ຖ້າແມ່ບໍ່ລືມ ແມ່ກໍຕຶກແຕ່ເຊົ້າ. ຮູ້ສຶກເຈັບທ້ອງບາດນີ້ ຕາຍ. ເຈັບມື້ໃດກໍບໍ່ເຈັບ ມັນເຈັບມື້ນີ້. ລວກດົນແລ້ວບໍ່ນີ້? ຫາກັນລວກແລ້ວລູກ ແມ່ຫາກັນໂປນລົງໜຶ່ງ ແລ້ວກ່ອນລູກ. ອັນນີ້ຄືຄັນນາ ນີ້ຄັນນາ ຄັນນາ ຄັນໜອງ ຄັນນາ ຄັນນາຄວາຍບັດນີ້. ຄັນນາງົວ. ຊີ້ນງົວ. ຈັກງົວຈັກຄວາຍແຫຼະພີ່ນ້ອງເນາະ ໜ້າຈະເປັນງົວແຫຼະສ່ວນຫຼາຍ. ະນີ້ ລວກສຸກຍັງຫຼາຍ. ໂຕນີ້ນີ້ ປົກກະຕິນີ້ເພິ່ນບໍ່ລວກເດ້. ແມ່ນບໍ່ວະ? ແຊບພີ່ນ້ອງເອີຍ. ອ້າວ ຈອງອັນນັ້ນກໍມີລູກ. ຈອງອັນໃດ? ຈອງບໍ່ແບນ. ຈອງບໍ່ແບນກໍມີບໍ່? ຄືບໍ່ເຫັນຊະ? ແມ່ກຽມມາແລ້ວ. ແບນກັບອັນນັ້ນກໍໄດ້. ໂອ້ຍ ໃສ່ ສຸກແລ້ວນີ້ເນາະ. ໃສ່ລວກໂຕໃດມັນ ເພຍເອົາໄປຕົ້ມບໍ່? ຍັງໄປຕົ້ມແດ່ ຕົ້ມເພຍບໍ່ບັດນີ້? ເພາະ ໂດຍ ໃຊ້ເພຍ ຄືວ່າ ເອົາບໍ່? ນີ້ບໍ່? ເອົາເລີຍ ດີ ອັນ ຄືວ່າເຮັດ ນີ້ ເຮົາຊອຍແລ້ວ ເຮັດແລ້ວ ເຮົາຈັ່ງຂົ້ວເອົາບໍ່ ໂຕສຸກບໍ່? ແມ່ນແຫຼະ ມັນຈັ່ງງ່າຍເນາະ. ນີ້ບໍ່? ເອີ ມາຕົ້ມເພຍເອົາເລີຍບັດນີ້. ເບິດແລ້ວວ່າແນວຊິລວກນີ້. ສ່ຳນີ້ເນາະ. ແມ່ນ. ໂອເຄ ໃສ່ນະ ຕົ້ມແນວໃດນະ? ຮະ ຕົ້ມໄປແລ້ວ. ໂອ້ຍ ປາກະປ໋ອງບໍ່? ນ້ອຍເອີຍ ຖ້າຈະບໍ່ເປັນອີ່ຫຼີເນາະ. ເອີ ໃຊ່ ໄປ ພາທີມລົງແນວນີ້. ໂອ້ຍ ເວລາບໍ່ເປັນກັນເນາະ. ໂທດໆ ຊະ ເອົາໝໍມາ ນອນທີ່ຍັງທີມລົງ. ເອີ ບໍ່ໄດ້ປາດຫຍັງນັ້ນນະ. ເອີຍ ຍັງບໍ່ໄດ້ບອກໃຫ້ຕົ້ມເດ້. ເອົາ ຮ້ອນເດ້. ແມ່ວ່າໃສ່ກັນໝໍ້ກະທະ. ໂອ້ຍ ຮ້ອນ ຮ້ອນ ຮ້ອນ. ຫາຫຍັງມາຈັບ ຫາຫຍັງມາຈັບ ໃບໄມ້ ໄວ້ ໄວ້ ແປັບໜຶ່ງ. ໂອ້ ເບິ່ງ ຊິບອກວິທີຕົ້ມເພຍ. ໂອ້ຍ ເຮົາຕ້ອງແກະກ່ອນ ເຫັນວ່າ. ເອີ ເນາະ. ຢ່າຄືນເນາະ. ຄືໄຂ່ບໍ່? ຖືຂີ້ດິນເລີຍ ໄປລ້າງນີ້. ເບິ່ງອັນນັ້ນ ຢອກເຮົານີ້ເພິ່ນວ່າ ໃສ່ ໂອ້ຍ ຕະຫຼາດຊິບໍ່ດີ. ເອົາມີດກັນມາດູ. ມາ ຢືມແມ່. ແບັດເບິດບໍ່? ເບິ່ງແປັບໜຶ່ງ ແປັບໜຶ່ງ. ເອົາແບັດເບິດ ແບັດແດງເລີຍ ຈັບເອົາ. ໂອເຄ ແປັບໜຶ່ງ ແປັບໜຶ່ງ. ໄອ້ເປັນແລ້ວນະ. ໂອເຄ ເຂົ້າໃຈແລ້ວ. ແປັບໜຶ່ງ ພີ່ນ້ອງເອີຍ ແບັດເບິດ ແບັດໄມ້ກັນສັ່ນເບິດ. ໂອ້ຍ ຄວັນເລີຍ. ຮະ? ຄວັນ ຄວັນ ຄວັນໄຟ ຄວັນ. ເອົາໃສ່ເລີຍ ນ້ອຍກະເທີນເປື້ອນໃນໂຕຈັບເລີຍ. ເອົາເລີຍ ຂວາເລີຍບໍ່? ແມ່ນບໍ່ເພຍໂຕນີ້? ກໍແມ່ນຫັ້ນແຫຼະ. ໂຕນັ້ນກໍແມ່ນເນາະ. ແມ່ນ. ເອົາມາ ເອົາມາຕົ້ມເບິດເລີຍ. ມີສອງອັນນີ້ບໍ່? ບີບອອກນີ້. ບີບອອກເລີຍ ບີບໃສ່ໜ້າ. ກະເທີນໂຕຈັບເລີຍ. ລົ້ມແລ້ວລະວັງເດີ ເສົາເດີ. ຄືແທ້. ຊິມີໃຜກິນນຳເຮົາຢູ່ບໍ່ ບີບອັນນີ້? ເດີ ຊິຕ້ອງເນາະ. ເອີ ໄດ້ຖິ້ມລົງຕົວນີ້ເລີຍບໍ່? ຕົ້ມໃສ່ຫັ້ນກໍໄດ້. ຕົ້ມລົງຫັ້ນແຫຼະ ໝົດແລ້ວລູກເອີຍ. ໄປຄ້າງ ເດ້ ໃສ່ນີ້ ໃສ່ພີ້ ໃສ່ໃນໝໍ້ພີ້. ໄປຄ້າງ ດີເດີ. ຄືມີໄມ້. ເອີ ນັ້ນແຫຼະ ຂອງແຊບເລີຍນະ. ຂອງແຊບບໍ່? ຊື້ມາເຮັດເອງກະຊິຍັງໜ້ອຍໜຶ່ງ ພີ່ນ້ອງເອີຍ. ຕົ້ມໃຫ້ມັນຟົດໆພຸ້ນແຫຼະ. ໃຊ້ຄືຟົດໄວແທ້ນະ. ທີ່ດຽວບໍ່ຄ້າງ. ມັນກໍໄດ້ໃຈມຶງນະລູກໄທ. ປຸງໃສ່ລະຟົດໂລດ. ໃສ່ນ້ຳນຳບໍ່? ພໍແລ້ວ ບໍ່ໃສ່ກະຢ່າ. ບໍ່ໃສ່ກະຢ່າບໍ່? ນ້ຳ ຍັງໃສ່ນ້ຳນຳຈັກໜ້ອຍໜຶ່ງ. ບໍ່ໃສ່ ໄທມັນແນ່. ເອົາໄວ້ກັບ ໃຫ້ມັນຟົດໆ. ເອົາ ເອົາ ເຮັດກິນພີ່ນ້ອງເນາະ. ເພິ່ນກິນເຂົ້າແລ້ວ ເພິ່ນກໍກັບແລ້ວນີ້ເນາະ ເພິ່ນຖ້າກິນເຂົ້າແລ້ວນີ້ເນາະ. ໂດຍ. ຖ້າກິນເຂົ້າລູກ. ພໍ່ນ້ອຍລາວກໍຕັກນ້ຳໄວ້ໃຫ້ຊ່າງພີ່ນ້ອງ. ໂດຍ. ກົດໄວ້ຢູ່ເດ້. ມີອັນຕອງຢູ່ບໍ່? ບໍ່ມີແລ້ວລູກ ຄືນ້ານັ້ນແລ້ວລູກ. ຮະ? ຄືຢູ່ນ້ານັ້ນແລ້ວລູກ ມັນໄປເຂົາ. ໂອເຄ ຄັບ ນັ້ນລະກໍໄດ້. ຢູ່ນ້ານັ້ນ. ເອົາບໍ່ຕອງ? ອັນພົດກ່ອນ. ອ່ະ. ໂອ້ ເພິ່ນຊອຍຢູ່ພີ່ນ້ອງເອີຍ. ເອົາ ເອົາ. ມັນຮ້ອນແລ້ວ. ຖ້າກິນເຂົ້າຢູ່ ໄປ. ຄືວ່າຕັ້ງເສົາ ຍໍເສົາສຳເລັດແລ້ວເນາະ ພີ່ນ້ອງເນາະ. ໄປ ດຽວຈັ່ງວ່າກັນ ມາສຳລັບຄລິບນີ້ລ່ຳລາກ່ອນ ພີ່ນ້ອງເນາະ. ຈົບຄລິບ ປິດຄລິບໄວ້ພຽງເທົ່ານີ້ກ່ອນ. ພຸ້ນແຫຼະ ບາດເພິ່ນຍັງແລ້ວ ຈັ່ງຊິມາອັບເດດໃຫ້ເບິ່ງກ່ອນ ພີ່ນ້ອງ. ຖືວ່າລ່າສຸດນີ້ແລ້ວແລ້ວເດີ ພີ່ນ້ອງເດີ ຕັ້ງເສົານ້ອງນ້ອຍເນາະ ກໍດີໃຈນຳ ພີ່ນ້ອງເອີຍ. ໄປ ຈັ່ງໃດກໍຂໍຂອບບຸນຂອບຄຸນທາງພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນທີ່ເຂົ້າມາຮັບຊົມ ແລະ ເປັນກຳລັງໃຈມາໂດຍຕະຫຼອດເນາະ ພີ່ນ້ອງເນາະ. ຢູ່ດີມີແຮງເດີພີ່ນ້ອງເດີ ຜິດພາດປະການໃດກໍຂໍໂທດຂໍອະໄພນຳຫຼາຍໆ. ສຳລັບຄລິບນີ້ລ່ຳລາແລ້ວ ຂໍກ່າວຄຳວ່າສະບາຍດີ ສະບາຍດີ ສະບາຍດີ.